ປ້ອງກັນຄວາມສະຫງົບແຂວງຄຳມ່ວນ ໄດ້ຈັດພິທີປະກາດຮັບຮອງເອົາບ້ານດ່າງທ່າ ເມືອງເຊບັ້ງໄຟ ເປັນບ້ານ ແລະ ຄອບຄົວປອດຢາເສບຕິດ ແລະ ມອບໃບຢັ້ງຢືນໃຫ້ບ້ານຄອບຄົວປອດຢາເສບຕິດອີກດ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານດ່າງທ່າ ເມືອງເຊບັ້ງໄຟ ແຂວງຄຳມ່ວນ ໂດຍການເປັນປະທານຂອງພັນໂທ ວໍລະຈິດ ດວງລາຕີ ຫົວໜ້າຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງຄຳມ່ວນ, ພັນໂທ ຍັນຕາ ສໍບຸນຫຼາຍ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງເຊບັ້ງໄຟ, ປ້ອງກັນຄວາມສະຫງົບເມືອງ, ປ້ອງກັນຄວາມສະຫງົບກຸ່ມບ້ານ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ບຸນ ເລັດດາລາ ຮອງນາຍບ້ານບ້ານດ່າງທ່າ ໄດ້ຂຶ້ນຜ່ານບົດສະຫຼຸບການປະເມີນຕີລາຄາການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ເຊິ່ງໄລຍະຜ່ານມາ ຄະນະພັກ, ຄະນະບັນຊາປ້ອງກັນຄວາມສະຫງົບກຸ່ມບ້ານ ໄດ້ສົມທົບກັບຄະນະກຳມະການສ້າງຄອບຄົວ ແລະ ບ້ານປອດຢາເສບຕິດ ໄດ້ນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິ, ຄຳສັ່ງ, ຄຳແນະນຳຕ່າງໆຂອງຂັ້ນເທິງ ລົງເຜີຍແຜ່ໃຫ້ພໍ່ແມ່ປະຊາຊົນທຸກຊັ້ນຄົນ, ໂດຍສະເພາະຄຳສັ່ງວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ຂໍ້ຕົກລົງວ່າດ້ວຍການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ຄຳສັ່ງກ່ຽວກັບການເພີ່ມທະວີ ແລະ ສະກັດກັ້ນປາບປາມຢາເສບຕິດໃນຂອບເຂດເມືອງ ແລະ ເອກະສານສຳຄັນອື່ນໆທີ່ກ່ຽວຂ້ອງ ລົງເຜີຍແຜ່ໃຫ້ອຳນາດການປົກຄອງບ້ານ, ປະຊາຊົນທຸກຊັ້ນຄົນພາຍໃນບ້ານຂອງຕົນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງບ້ານດ່າງທ່າມີ 112 ຄອບຄົວ, 10 ໜ່ວຍ, ມີ 126 ຫຼັງຄາເຮືອນ, ພົນລະເມືອງ 563 ຄົນ, ຍິງ 188 ຄົນ. ຜ່ານການຈັດຕັ້ງປະຕິບັດພາຍໃນບ້ານ ສາມາດບັນລຸຕາມມາດຖານເງື່ອນໄຂການສ້າງຄອບຄົວ ແລະ ບ້ານປອດຢາເສບຕິດ 100%. ຈາກນັ້ນ ພັນໂທ ຍັນຕາ ສໍບຸນຫຼາຍ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງເຊບັ້ງໄຟ ວ່າດ້ວຍການຮັບຮອງເອົາຄອບຄົວຂອງບ້ານດ່າງທ່າ ເປັນຄອບຄົວປອດຢາເສບຕິດຈຳນວນ 112 ຄອບຄົວ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຄຳມ່ວນ ວ່າດ້ວຍການຮັບຮອງເອົາບ້ານດ່າງທ່າ ເປັນບ້ານປອດຢາເສບຕິດ, ເປັນກຽດມອບໃບຢັ້ງຢືນຄອບຄົວປອດຢາເສບຕິດໂດຍ ພັນໂທ ຍັນຕາ ສໍບຸນຫຼາຍ ແລະ ມອບໃບຢັ້ງຢືນບ້ານປອດຢາເສບຕິດໂດຍ ພັນໂທ ວໍລະຈິດ ດວງລາຕີ. ຕອນທ້າຍພິທີ, ທ່ານຫົວໜ້າຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງຄຳມ່ວນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍມາຍັງອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນພາຍໃນບ້ານທີ່ໄດ້ຮັກສາມູນເຊື້ອອັນດີງາມ ໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຢູ່ພາຍໃນບ້ານຂອງຕົນ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ກັບລູກຫຼານຂອງຕົນເພື່ອຫ່າງໄກຈາກສິ່ງເສບຕິດ, ພ້ອມກັນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ, ເຮັດໃຫ້ບ້ານມີຄວາມສະຫງົບ, ກາຍເປັນພື້ນຖານການສ້າງສາພັດທະນາເສດຖະກິດສັງຄົມຂອງເມືອງ, ກໍຄືຂອງບ້ານ ໃຫ້ນັບມື້ດີຂຶ້ນໄປເທື່ອລະກ້າວ.